ມັນກໍຄືຄູ່ມື້ນີ້ຢູ່. ເປັນລາຄາຊ່ຳເນາະ. ນີ້ກໍເພິ່ນນີ້ປັນໃຫ້ຢູ່ ຍຶດຕີງຍຶດຢູ່ບໍ່? ຄຳໂທດກໍບໍ່ເປັນ ຕົວເພິ່ນດຶງຊິມາເລີຍ. ຍອກໆ ເອົາລະບໍ່? ມີແຕ່ກົກຄູນເນາະ ເຕັມເລີຍກົກຄູນນີ້ ຄ້ຳຄູນແດ່ນີ້. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ຖືວ່າເປັນມື້ເຊົ້າຂອງມື້ໃໝ່ເນາະພີ່ນ້ອງເນາະ. ມື້ນີ້ກະມາຕິດຕາມນຳກັນອີກ ມື້ວານນີ້ກະໄດ້ໄປສັ່ງເສົາເນາະ ທາງຮ້ານເອື້ອຍເພິ່ນຢູ່ບ້ານນາທາດນີ້ແຫຼະພີ່ນ້ອງເນາະ ຈຳນວນເກົ້າຕົ້ນ ໜ້າ 15 ຍາວ 3 ແມັດ 50 ເນາະ ເຂດຂອງທາງອ້າຍອາດສອງພີ່ນ້ອງນີ້ແຫຼະພີ່ນ້ອງເນາະ. ເອົາ ມື້ນີ້ກະເຮົາເດີນທາງມາຢູ່ທີ່ດິນແປງໃໝ່ເນາະ ມື້ອື່ນອາດຈະໄດ້ນີ້ແຫຼະພີ່ນ້ອງ ນັດໝາຍເນາະ ທາງໃນບ້ານ ແລ້ວກະທາງເຈົ້າຂອງທີ່ດິນ ແລ້ວກະທາງທີມງານ ແລ້ວກະຜູ້ຮັບເນາະ ຖືວ່າສາມສີ່ ຈະໄດ້ພູດຄຸຍນຳກັນ ແລ້ວກະຈົດຊື່ໃບຊື້ຂາຍທີ່ດິນມອບໃຫ້ລາວມື້ອື່ນນີ້ພີ່ນ້ອງເນາະ. ເພາະວ່າທາງບໍ່ຕຽງນີ້ເດີນທາງຂຶ້ນມາມື້ນີ້ເນາະ ອາດຈະເປັນຊ່ວງຄ່ຳໆ ແຕ່ວ່ານັດໝາຍກັນນະເປັນມື້ອື່ນ ຊ່ວງປະມານທ່ຽງໆ ນີ້ແຫຼະພີ່ນ້ອງເນາະ. ດຽວເຮົາໄປພູດໄປຄຸຍ ແລ້ວກໍແຈ້ງບອກທາງເພິ່ນກ່ອນເນາະພີ່ນ້ອງເນາະ. ລອບເຊົ້ານີ້ກໍກ່ອນຈະເສົາມາສົ່ງເນາະ ມາເຄຍສະຖານທີ່ເບິ່ງທີ່ທາງກ່ອນເນາະພີ່ນ້ອງເນາະ ໝ່ອງເອົາເສົາລົງກ່ອນເນາະ ເພາະວ່າທາງນີ້ ເຂດນີ້ກໍມັນມີນ້ຳເດ້ພີ່ນ້ອງເນາະ ເພາະວ່າຕິດນ້ຳໜອງໃຫຍ່ເດ້ພີ່ນ້ອງເນາະ. ເອົາ ດຽວເຮົາມາເບິ່ງນຳກັນເນາະ ມື້ນີ້ກໍຊິມອບເສົາ ແລ້ວກໍເພີ່ມເຕີມມີຈັ່ງໃດ ດຽວມາມອບເພີ່ມເຕີມນຳກັນອີກເນາະ. ຖືວ່າມື້ນີ້ອາດຈະຢູ່ນຳກັນເບິດມື້ເບິດເວັນຢູ່ເຂດນີ້ແຫຼະພີ່ນ້ອງເນາະ ບໍ່ເຊີງກໍຢູ່ວົນວຽນຢູ່ແຖວນີ້ແຫຼະ. ເອົາເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ແລ້ວກໍເບິ່ງແຍງນຳກັນເດີພີ່ນ້ອງເນາະ ເປັນອີກເຂດໜຶ່ງເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ບໍ່ປະບໍ່ຖິ້ມກັນໄດ້ພີ່ນ້ອງເອີຍເນາະ. ຢູ່ນີ້ແຫຼະພີ່ນ້ອງເນາະ ຢູ່ກຸ່ມສອງ ຢູ່ເຊໂນເຮົານີ້ແຫຼະເນາະ. ເຂົ້າມາທາງນີ້ກໍແມ່ນ ຈັກຊິວ່າຈັ່ງໃດພີ່ນ້ອງເອີຍ ມັນມີທາງລັດຫຼາຍທາງເນາະ. ເອົາເນາະ ດຽວເຄຍນະສະຖານທີ່ໝ່ອງຕຽມຮັບຮອງເສົາບ້ານເພິ່ນເຂົາເຈົ້າມາສົ່ງກ່ອນເນາະພີ່ນ້ອງເນາະ. ພີ່ນ້ອງເນາະ ອັນນີ້ກໍຈະເປັນມຸມໜອງສະໃຫຍ່ເນາະ ໜອງສະນີ້ກໍ ປໍ ເດິກເດ້ນີ້ພີ່ນ້ອງເອີຍເນາະ. ຖືວ່າໃຫຍ່ກວ້າງເນາະ ເປັນໜອງສະໝູ່ບ້ານເນາະ ເປັນໝູ່ບ້ານແບບກຸ່ມນີ້ແຫຼະພີ່ນ້ອງເອີຍເນາະ. ຢູ່ໂຊນນອກ ແລ້ວກໍຈັບລົງໄປທາງນີ້ກໍແມ່ນທົ່ງໄຮ່ທົ່ງນາເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ມາຮອດຈອດເຖິງແລ້ວເນາະ. ອັນນີ້ເປັນມຸມອີກມຸມໜຶ່ງ ເພາະວ່າບໍ່ໄດ້ຖ່າຍອັບເດດໃຫ້ພີ່ນ້ອງເບິ່ງນຳກັນ ແບບສ່ວນຫຼາຍກໍມີແຕ່ເຮົາຈະຖ່າຍແຕ່ມຸມນັ້ນເນາະ. ອັນນີ້ຢູ່ເທິງນີ້ເປັນໜອງສະໃຫຍ່ເນາະ ແລ້ວກໍຫຍັບລົງມາໝ່ອງນີ້ອາດຈະເປັນຄອງ ຄອງ ແລ້ວກໍຖະໜົນຫົນທາງ ນີ້ນ້ຳຍັງຊຶມຢູ່ນີ້ພີ່ນ້ອງເນາະ. ບໍ່ຊຽງກໍມາແຕ່ພຸ້ນກິນນີ້ ກໍບຸກມານີ້ ຂີ້ຕົມຜົ້ງໃນລົດນະເຕັມຢູ່. ເອົາເນາະ ທາງອ້າຍເພິ່ນມາຮອດແລ້ວພີ່ນ້ອງ ເພາະບໍ່ຊຽງນັດທາງອ້າຍເພິ່ນອອກມາເນາະ ອາດຈະຢູ່ນຳກັນນີ້ແຫຼະ ມື້ນີ້ກະເນາະ ນີ້ແຫຼະ. ເອົາ ດຽວເບິ່ງເຄຍສະຖານທີ່ໝ່ອງອັນນີ້ກ່ອນ. ເຂົ້ານີ້ໄດ້ບໍ່ນີ້ເນາະ ມັນຄືສູງແທ້ນີ້ ລົດໜັກຊ້ຳ. ເຂົ້ານີ້ໄດ້ບໍ່ພີ່ນ້ອງເອີຍເນາະ ຫັກເຂົ້າໄປນີ້ ຈີ້ເຂົ້າໄປນີ້ເນາະ. ນີ້ໄດ້ຢູ່ນີ້ ແຕ່ວ່າຕ້ອງກົນຫຼັກໂຕນີ້ອອກ. ເອົາ ດຽວຕ້ອງຖາມເບິ່ງກ່ອນເນາະ. ເອົາ ສະບາຍດີອ້າຍ. ໂອ້ຍ ເຊ ເຈົ້າຍ່າງມາທາງນີ້ບໍ່? ໂດຍ ຍ່າງລັດທົ່ງນາມາ. ໂອ້ ຍ່າງລັດທົ່ງລັດທ່າເນາະ ເພິ່ນຮ້ອງເນາະ. ໂດຍ. ເອົາ ນີ້ໄມ້ແດ່. ໃສທາງອັນເອື້ອຍເພິ່ນເດ້ຊະ? ເພິ່ນຍັງອາບນ້ຳ ມາອາບນ້ຳຢູ່. ອໍ ມາເບິ່ງນຳກັນນີ້ແຫຼະເນາະ ເຈົ້າອາດຈະໄດ້ຮັບຊົມໃນຄລິບເຮົາແລ້ວມື້ວານນີ້ເນາະ. ໂດຍ. ເພາະວ່າມື້ອື່ນເນາະ ອາດຈະໄດ້ຊື້ທີ່ຊື້ທາງນີ້ແຫຼະ ໃຫ້ແລ້ວໂຕນີ້ເນາະ ແຕ່ວ່າເຮົາ ໂດຍ ມື້ນີ້ນັ້ນເຮົາເອົາເສົາ ສັ່ງເສົາ ແລ້ວມື້ນີ້ຊິໄດ້ເອົາເສົາມາລົງຢູ່ນີ້ແຫຼະ. ເສົານີ້ລົງໄວ້ທີ່ເພິ່ນບໍ່ ໄວ້ຈັ່ງ ຫຼືວ່າລົງທີ່ເຮົາເລີຍ? ທີ່ເພິ່ນນີ້ກໍໄດ້ມັ້ງ ເພາະວ່າເພິ່ນບໍ່ໄດ້ໃຊ້ອັນນີ້ເດ້. ຊິໄດ້ໂທບອກເພິ່ນ. ໂທບອກທາງພໍ່ເພິ່ນກໍໄດ້ ເຮົາແຈ້ງບອກເພິ່ນກໍໄດ້ ເພາະວ່າເຮົາຊິໄດ້ເອົາອຸປະກອນຕ່າງໆຫັ້ນແຫຼະມາມອບ ໄດ້ລຳລຽງຕາມທີ່ງົບທາງພີ່ບົວດີກັບປ້ານ້ອຍເພິ່ນຝາກມາລ່າສຸດນີ້ແຫຼະ. ໂດຍ. ເຮົາກໍຊິໄດ້ຈັບລຳລຽງ ໂຕໃດຂາດ ເຮົາກໍຊິຈັບເອົາໂຕສຳຄັນກ່ອນຫັ້ນແຫຼະ. ໂດຍ. ເອົາມັນທົນແດດທົນຝົນກ່ອນຫັ້ນແຫຼະ. ໂທບອກລາວໂລດແຫຼະວ່າເຮົາຊິມີເອົາເສົາລົງມາລົງ ແລ້ວກໍບໍ່ຮູ້ວ່າຈັກຊິມີຫຍັງແດ່ນະ ແຕ່ວ່າກໍແຈ້ງບອກລາວ. ແຕ່ວ່າທີ່ກໍຍັງຢືນຢັນຄືເກົ່າຫັ້ນແຫຼະເນາະ. ໂດຍ. ເພາະວ່າເຮົາຄຸຍກັນແລ້ວກ່ອນໜ້ານີ້ ພີ່ນ້ອງ ເງິນເຮົາກໍມີຄົບແລ້ວ ມີແຕ່ຊິມື້ອື່ນນັດໝາຍກັນເນາະ. ໂທບອກລາວເດີອ້າຍເດີ. ໂດຍ. ໂທບອກລາວ ແລ້ວກະອັນ ໃຫ້ລາວອັນເອົາຜ້າມານຳຢູ່ບໍ່? ໃຫ້ເອື້ອຍເອົາມາຢູ່ ເພິ່ນເລີຍ ວ່າຈະໄດ້ນີ້ແຫຼະນີ້ ພີ່ນ້ອງເອີຍ ລົງມາແຖວນີ້ແຫຼະ. ໂທບອກທາງອັນພໍ່ເພິ່ນໂລດ ເພາະວ່າອາດຈະໄດ້ລົບກວນລາວມ້າງຮົ້ວໂຕນີ້ອອກແດ່ ເພາະວ່າລົດເຂົ້າບໍ່ຮອດໄດ໋ ຄັນຂຶ້ນມາທາງນີ້ຢ້ານມັນລົ້ມ ມັນສູງໂພດ. ໄດ້ຢູ່ບໍ່ອ້າຍ? ໂທໄດ້ຢູ່ບໍ່? ລອງເບິ່ງລາວ ຄັນວ່າລາວຢູ່ໃກ້ວ່າງນີ້ກະໄດ້. ໂດຍ. ໃຫ້ພໍ່ລາວຍ່າງມານີ້ກໍໄດ້ ມາເບິ່ງນຳກັນຫັ້ນນະ ຄັນວ່າລາວວ່າງຫັ້ນນະ. ໃຄຢູ່ເນາະ ຖ້າມີການປຸກສ້າງຢູ່ນີ້ກໍ ສະບາຍດີແຫຼະ. ຮະ? ເອີແຫຼະບໍ່? ອ້າຍ ຄືວ່າເຮົາຊິເອົາເສົາມາລົງຢູ່ທີ່ເຈົ້າກ່ອນນີ້ ຂໍຝາກໄດ້ບໍ່? ເສົາ? ໂດຍ. ບໍ່ແມ່ນແລ້ວດອກເອີຍ. ເບິ່ງຈະເທີ ເບິ່ງຜິດບໍ່ດອງ? ເຈົ້າເບິ່ງເບີ ບໍ່ໄດ້ ຂ້ອຍນ້ອງບົວຄຳຫັ້ນນະ ເພິ່ນວ່າຜູ້ຊື້ທີ່ຫັ້ນນະ. ເຮັດໄດ້ ອັນນ່າ ຂ້ອຍຢາກເອົາເສົາມາລົງໄວ້ມື້ນີ້ຫັ້ນນະ ມາລົງໄວ້ທີ່ເຈົ້ານີ້ກ່ອນໄດ້ບໍ່? ເປັນຫຍັງ? ຄັນອ້າຍວ່າງ ອ້າຍຍ່າງອອກມາຫານີ້ໄດ້ບໍ່ອ້າຍ? ເພາະວ່າ ໄດ້ບໍ່? ອ້າຍວ່າງຕອນໃດກໍໄດ້ ຈັກໜ້ອຍກໍໄດ້ ຕອນນີ້ກໍໄດ້ ເພາະວ່າຢາກເຄຍນຳອ້າຍຫຼາຍຢ່າງຢູ່ຫັ້ນນະ. ໄດ້ຢູ່. ແລ້ວກໍທາງອັນນ່າ ທີມງານເພິ່ນກໍຢາກລຸລ່ວງກັບອ້າຍແດ່ ມີວຽກໜ້ອຍໜຶ່ງຫັ້ນນະ. ດຽວນີ້ບໍ່? ໂດຍ. ຄັນລາວວ່າງໃຫ້ເອົາລາວອອກມາດຽວນີ້ໂລດ. ຄັນອ້າຍວ່າງ ອ້າຍວ່າງດຽວນີ້ກໍ ອ້າຍອອກມາດຽວນີ້ກໍໄດ້. ໂດຍ ຂອບໃຈເດີອ້າຍເດີ. ອ້າຍຊິອອກມາຢູ່ບໍ່ນີ້? ຊິອອກໄປ. ໂດຍ ໂດຍ ຂອບໃຈຫຼາຍໆເດີ. ເອົາ ໂອເຄລະເນາະ ເພາະວ່າທີ່ເຮົາກໍຄຸຍນຳກັນກ່ອນໜ້າຫັ້ນແຫຼະພີ່ນ້ອງ ແຕ່ວ່າມື້ນີ້ກໍຢາກຖາມນຳລາວອີກເທື່ອໜຶ່ງ ເພາະວ່າເຮົາອາດຈະໄດ້ເອົາເຄື່ອງຂອງລົງມາລົງທີ່ດິນລາວກ່ອນ ແລ້ວຊິໄດ້ມ້າງ ຢາກມ້າງຮົ້ວໂຕນີ້ແຫຼະ ເພື່ອລົດມັນຫັກເຂົ້າສະດວກສະບາຍແດ່ ອັນໝ່ອງທີ່ດິນທີ່ທາງນີ້ ລາວຊິອອກມາຢູ່ເນາະອ້າຍເນາະ. ໂດຍ ໂດຍ ເພິ່ນອອກມາ. ສະບາຍດີ FC ທຸກທ່ານເດີ ຜູ້ໃຫຍ່ໃຈດີທຸກທ່ານເດີ. ນອນຫຼັບຢູ່ບໍ່ລະມື້ຄືນນີ້? ໂອ້ ຫຼັບໆຕື່ນໆ ບໍ່ສຽງເອີຍ ນອນ ຮະ? ຕື່ນເຕັ້ນ. ຕື່ນເຕັ້ນບໍ່? ໂດຍ. ຂະໜາດເບິ່ງຄລິບບໍ່ຈົບໄດ້ຫັ້ນ ແບັດມັນເບິດກ່ອນ. ໂອ້ ເອົາ ເສົານີ້ກໍຊິຊ່ວງປະມານບ່າຍຫຼືທ່ຽງພຸ້ນແຫຼະ ລອບເຊົ້ານີ້ເຮົາມາເຄຍນະສະຖານທີ່ກ່ອນ ດຽວຈັ່ງລໍເບິ່ງເສົານຳກັນເນາະ ວ່າຊິງາມຫຼືວ່າຈັ່ງໃດ. ຫຼັບໆຕື່ນໆ ນ້ຳຕາກໍຍ້ອຍແດ່. ດີໃຈ ດີໃຈແຫຼະ ບໍ່ເຄີຍໄດ້ທີ່ໄດ້ທາງ ບໍ່ເຄີຍມີຜູ້ໃຫຍ່ມາຊ່ອຍເຫຼືອ ຂະໜາດພໍ່ຂະໜາດແມ່ກໍຍັງບໍ່ໄດ້ເຮັດເຮືອນເຮັດຊານໃຫ້ຢູ່ ພໍຮ້ອນໆຈັ່ງຊີ້ແຫຼະ ບໍ່ສຽງເອີຍ. ມີຢູ່ ແຕ່ວ່າເພິ່ນກໍບໍ່ທັນ ເພິ່ນກໍ ເອົາຫັ້ນແຫຼະເນາະພີ່ນ້ອງເອີຍ. ແຕ່ວ່າມື້ນີ້ກໍເປັນມື້ລໍຮັບເນາະ ເປັນມື້ລໍຮັບ ຮັບຂັນໝາກໄດ໋. ມື້ດີມື້ງາມຫັ້ນແຫຼະພີ່ນ້ອງເນາະ. ເຂົາເບິ່ງຄລິບມື້ວານນີ້ ເບິ່ງຄລິບບ່າວຊຽງ ເຂົາໄປເບິ່ງວ່າຊ່າງເສົາ ຊ່າງເສົາ ຖ້າຟັງສຽງກ່ອນວ່າຊິເປັນຊື່ໃຜວະ ເປັນຊື່ຜູ້ຂ້າ. ເອົ້າ ບ່າວຊຽງຄືເຮັດແປກແທ້ວ່າງວດນີ້ວ່າ ທີ່ຜ່ານມາຕິດຕາມມາ 3 ປີ 4 ປີ ຊື້ທີ່ກໍຈະເອົາເສົາ ເອົາອຸປະກອນກໍ່ສ້າງມາລົງ ອັນນີ້ເອົາອຸປະກອນກໍ່ສ້າງມາລົງກ່ອນຊື້ທີ່ວ່າ. ມັນຄືແບບໜຶ່ງແທ້ຕິ. ມັນເປັນແບບ ກໍເລີຍຄິດວ່າ ເອົ້າ ຄືວ່າມາແປກແທ້ເນາະ. ແມ່ນ ອັນນີ້ເດີ ພີ່ນ້ອງ FC ກະເພິ່ນກະຖາມເຂົ້າມາຢູ່. ໂດຍ. ແຕ່ວ່າໃນຈຸດປະສົງຂອງທາງບ່າວຊຽງນີ້ ເພື່ອຢາກໃຫ້ງານນີ້ມັນອອກມາໄວ. ໂດຍ. ເພາະວ່າເຮົາບໍ່ແມ່ນຢູ່ແຕ່ໝ່ອງດຽວ ກໍມັນນີ້ ບ່າວຊຽງບໍ່ຢາກຖ້າ. ບໍ່ ຜູ້ຂ້າຄິດແບບຊີ້ ຄິດແບບວ່າເຮົາກໍນັດໝາຍເພິ່ນໄວ້ເຫິງເນາະ ເຈົ້າຂອງທີ່ເນາະ. ແມ່ນ. ຄິດຢ້ານເພິ່ນລັກຂາຍໃຫ້ຄົນອື່ນເບິດຕອນນີ້ຫັ້ນນະ. ມັນຊິຍາກ ບໍ່ມີໝ່ອງຢູ່ອີກແລ້ວເນາະ. ຊິບໍ່ມີໝ່ອງລົງເສົາບັດ. ອັນນັ້ນແຫຼະ ວ່າຢູ່ ເຮົາກໍເລີຍວ່າເອົາເສົານີ້ມາໂຍນລົງນີ້ກ່ອນ. ກໍເລີຍຄິດວ່າ ເອົາ ບ່າວຊຽງຄືເຮັດແປກແທ້ວ່າຊຸດນີ້ວ່າ. ທີ່ຜ່ານມາເຫັນແຕ່ຊື້ທີ່ຊື້ທາງແລ້ວຈັ່ງຄ່ອຍ ແມ່ນ ເອົາອຸປະກອນກໍ່ສ້າງມາລົງ. ສ່ວນຫຼາຍນີ້ເຮົາຊິຊື້ທີ່ແລ້ວ ແລ້ວຈັ່ງນຳອຸປະກອນມາມອບ ໂດຍ ລຽງຕາມລຳດັບເດ້. ແຕ່ຜູ້ຂ້າຄືເປັນຈັ່ງຊັ້ນວະ. ແຕ່ອັນນີ້ເປັນຫຍັງ ຄືບ່າວຊຽງກໍມຸມມອງກໍມັນຫຼາຍທາງເນາະ. ໂດຍ. ແຕ່ວ່າພູດຄຸຍກັບທາງບ່າວຕຽງແລ້ວ ບ່າວຕຽງກໍວ່າທາງທີມງານວ່າ ຖ້າມີງົບກະທີ່ນີ້ທີ່ພໍ່ເພິ່ນຊິຂາຍໃຫ້ 100% ຢູ່ແລ້ວ ກໍເລີຍວ່າສັ່ງມາເລີຍ. ພູດຄຸຍກັນຮຽບຮ້ອຍແລ້ວກໍ ເອົ້າ ເພື່ອເປັນການເສຍເວລາ ແລ້ວເຮົາກໍມີຫຼາຍໄປຫຼາຍທາງແດ່ນະພີ່ນ້ອງເອີຍ. ກໍເລີຍເອົາກັນຊິເວົ້າຕົງໆເລີຍ ກໍຫັກລຳຊະ ຫັກລຳກ່ອນຊື້ທີ່. ເພື່ອຫຍັງ? ເພື່ອກໍຢາກໃຫ້ງານມັນອອກມາລວດເລັວແຫຼະ. ໂດຍ. ຊຽງກໍບໍ່ໄດ້ວ່າຄິດແນວບໍ່ດີບໍ່ງາມດອກ ແຕ່ວ່າຢາກໃຫ້ງານອອກມາ ໜຶ່ງມາ ຜູ້ໃຫຍ່ເພິ່ນຝາກເງິນມານີ້ແຕ່ເຫິງແລ້ວ ແລະ ໂດຍ ງານເຮົາຍັງບໍ່ໄດ້ຄືບໜ້າຫຍັງເລີຍ ຢາກໃຫ້ມີຢ່າງໜ້ອຍກໍໃຫ້ມີການອັບເດດ ມີການເຄື່ອນໄຫວ ໃຫ້ເພິ່ນຕິດຕາມເບິ່ງແດ່ນະ. ໂດຍ. ເອົາບໍ່ໄດ້ນະ ສະໝ້ອຍ ສະໝ້ອຍໂລດ ມັນກໍບໍ່ຄັກປານໃດແລ້ວເນາະ. ໂດຍ. ນັ້ນແຫຼະ ກໍເລີຍວ່າ ເອົ້າ ມີການ ອາດຈະແບກແນວແດ່ຈັກໜ້ອຍ. ໜຶ່ງມາກໍຄືຈະເວົ້າຫັ້ນແຫຼະ ຄັນເຮົາເອົາເສົາລົງມານີ້ປັບ ຄັນວ່າຍົກຕົວຢ່າງຄືມື້ອື່ນບໍ່ໄດ້ມາຊື້ ກໍບໍ່ເປັນຫຍັງ ອັນເຮົາເອົາເສົາມາລົງນີ້ ຈັ່ງໃດເພິ່ນກໍຕ້ອງຂາຍເອົາ. ໂດຍ. ສ່ຳເອົາເສົາມາຍູ້ຈອງໄວ້ໄດ້ເດ້. ໂດຍ. ບໍ່ ຄວາມຄິດຂ້ານ້ອຍຫັ້ນຄິດແບບຊີ້ ຄິດວ່າຢ້ານເພິ່ນຫັ້ນລັກຂາຍໃຫ້ຜູ້ອື່ນແລ້ວນະ. ອັນນີ້ຄິດແບບວ່າແງ່ບໍ່ດີໄວ້ເນາະ ກໍຂໍໂທດນຳ FC ທັງຫຼາຍທຸກທ່ານ ເວົ້າວ່າຄິດແບບວ່າຄິດລົບວ່າຈັ່ງຊີ້ຊະ. ຄິດຢ້ານເພິ່ນຂາຍໃຫ້ຄົນອື່ນ ຢ້ານຄົນອື່ນເຂົາມາຊື້ເອົາເບິດຕອນໄປແລ້ວ ແລ້ວຫັ້ນນະ. ບັດນີ້ເຮົາໄປສັ່ງເສົາມາ ບັດນີ້ບໍ່ມີໝ່ອງລົງ ຊິໄປລົງໄວ້ຢູ່ໃສລະບັດນີ້ນະ. ຄິດ ຈັກແນວໃດເດ້ບັດນີ້ເນາະ. ໂດຍ. ຄິດຢູ່ຜູ້ດຽວນະ ໂອ້ຍ ບ່າວຊຽງເຮັດຄັກອີ່ຫຼີບັດນີ້ວ່າ. ອັນນີ້ຫັກລຳເລີຍບໍ່? ຫັກລຳເລີຍ. ຕ້ອງໄປເລື້ອຍໆເດ້ພີ່ນ້ອງເນາະ ຕ້ອງແຫວກແນວໃໝ່ ມິຕິໃໝ່ເລື້ອຍໆເນາະ. ແຕ່ວ່າເພິ່ນກໍ ຄັນຖ້າເພິ່ນຂາຍຜູ້ອື່ນ ເພິ່ນກໍຊິບອກລ່ວງໜ້າຢູ່ດອກ ເພາະວ່າເພິ່ນກໍໃຈດີ. ແມ່ນ ເພິ່ນກໍຊິແຈ້ງບອກເຮົາຢູ່ເນາະ. ໂດຍ. ແຕ່ອັນນີ້ຄວາມຄິດເຮົາຄິດລົບໄວ້ຫັ້ນນະ ຄິດຕີຕ່ຳໄວ້ ເວົ້າງ່າຍໆຊີ້ຊະ. ອັນນັ້ນເນາະ ກໍເຮັດຈັ່ງໃດພີ່ນ້ອງເອີຍເນາະ. ເຮົາກະຫຼາຍມຸມຫຼາຍທິດທາງ ເວົ້າຫັ້ນແຫຼະ. ໂດຍ. ມື້ອື່ນເນາະ ຕິດຕາມນຳກັນ ອັນຊື້ທີ່ທາງແລ້ວ ແລ້ວກໍຈັ່ງວ່າກັນບາດນີ້. ແຕ່ວ່າເສົານີ້ ໂດຍ ຈັ່ງໃດກໍຕ້ອງມາມື້ນີ້ ເພາະວ່ານັດໝາຍແລ້ວ ບໍ່ແມ່ນທ່ຽງ ກໍຊ່ວງບ່າຍນີ້ແຫຼະ ຄຸຍກັບເອື້ອຍເພິ່ນມື້ວານນີ້. ຕໍ່ໄປນີ້ທາງອ້າຍກັບເອື້ອຍນີ້ຊິໄດ້ຍ່າງໄປຍ່າງມາເລື້ອຍແລ້ວບາດນີ້. ໂດຍ. ຫຼັງຈາກເລີ່ມຊື້ທີ່ທາງແລ້ວນີ້ ມີການເຄື່ອນໄຫວຕະຫຼອດແລ້ວບາດນີ້. ອາດຈະມາປຸກກະຕູບຢູ່ກ່ອນບໍ່ ຫຼືວ່າແບບໃດຈັ່ງໃດເນາະ. ໂດຍ. ຈັ່ງວ່າກັນ. ກະແລ້ວແຕ່ທາງທີມງານວ່າໃຫ້ມາກະປຸກຕູບຢູ່ກ່ອນບໍ່ ຫຼືວ່າຈັ່ງໃດກໍແລ້ວແຕ່ທີມງານ ໃຫ້ທີມງານເປັນຜູ້ຈັດແຈງ ວ່າສົມຄວນແບບໃດກໍແລ້ວແຕ່. ເຮົາ ກໍຄືຜູ້ຂ້າ ຊື້ທີ່ດິນກ່ອນເນາະ. ໂດຍ. ແລ້ວດຽວຈັ່ງວ່າກັນເນາະ. ທີ່ດິນທີ່ທາງເດ້ ພໍ່ເພິ່ນມາເດ້. ສະບາຍດີອ້າຍ ສະບາຍດີ. ມາແລ້ວພີ່ນ້ອງເອີຍ. ເອົາລົງເລີຍ ຈະເຊັນ ມັນຈະເປັນບ້າບໍ່? ເອົາລຸກມາຢືນກໍໄດ້ອ້າຍ ລຸກມາຢືນໂລດ. ເນາະ. ຂ້ອຍວ່າເສົາດອກ ຂ້ອຍວ່າເບີດອງຂ້ອຍ. ອໍ ເຂົາວ່າສົ່ງເສົາເດ້. ໂອ້ຍ ຊິໂທຜິດເລີຍໄດ໋ວ່າ. ບໍ່ ຄືເພິ່ນມາແຈ້ງວ່າເພິ່ນຊິເອົາເສົາມາລົງກ່ອນມື້ນີ້ນະ. ໂດຍ ກໍເລີຍວ່າຈະຂໍລົງໄວ້ໃນທີ່ອ້າຍນີ້ກ່ອນ. ເອົາ ດຽວເອົາຈັ່ງຊີ້ກໍໄດ້ ດຽວທາງພໍ່ເພິ່ນຊິງົງ. ດຽວເຮົາຊິແຈ້ງທາງພໍ່ເດີກໍໄດ້ ມື້ອື່ນນະພໍ່ເດີ. ຊື້ທີ່ດິນໃຫ້ລາວ ນັດໝາຍ ແລ້ວກໍນັດທາງໃນບ້ານ ສາມສີ່ສ່ວນ ແລ້ວຊຸມເຮົານຳ ສົມທົບຊ່ອຍກັນ ແລ້ວກໍ ແຕ່ວ່າມື້ນີ້ນັ້ນເຮົາໄປສັ່ງເສົາມາກ່ອນ ເຮົາວ່າຊິເອົາມາລົງນີ້ແຫຼະ ວ່າໝ່ອງທີ່ເສົາດິນ. ຈັກເສົາ? ເກົ້າ. ເກົ້າ ຊິຄືປະມານນັ້ນແຫຼະ ສອງຫ້ອງ ບໍ່ ຫຼື ລວມກັນສອງຄົນໜຶ່ງ. ລົງຮອດຈຸດໂລດ ບ່ອນນັ້ນແຫຼະ ບ່ອນ ໂອ້ຍ ຢາກລົງໃສກໍລົງນະ. ເອົາ ຍັງຊິຄັນຫາມໄປໄດ້ ເຮົາຈະມາທາງນີ້. ບໍ່ຫັ້ນແຫຼະ ກໍຖາມອີກເທື່ອໜຶ່ງເນາະ ຢ້ານວ່າເສົາຫຍັງ ເຮົາກໍປຶກສາ. ບໍ່ແລ້ວກໍຢ້ານມັນ ຂໍອະນຸຍາດກ່ອນເນາະ ຂໍອະນຸຍາດອ້າຍກ່ອນນະ. ບໍ່ຢາກຄວາມເກີນ ຖາມກ່ອນນັ້ນແຫຼະ ມີຫຍັງກໍລຸລ່ວງເຈົ້າຂອງກ່ອນນະ ບໍ່ຢາກຄວາມ ບໍ່ຢາກກາຍນະ. ແຕ່ວ່າທີ່ນີ້ກໍຄືເຮົາຮູ້ລາຄາກັນແລ້ວ ຄືພໍ່ລາວຢືນຢັນວ່າຊິຂາຍໃຫ້ຈຸດມຸມນັ້ນເນາະພໍ່ເນາະ. ຈຸດມຸມນັ້ນ ແຈນັ້ນ ແລ້ວບັດນີ້ ແຕ່ວ່າກໍເລີຍຊິເອົາເສົາມາລົງ ແລ້ວໂທນັດໝາຍ ຄັນວ່າເຈົ້າວ່າງກໍອອກມາຄຸຍນຳກັນ ແລ້ວກໍກັບອັນໂຕນີ້ເດ້ພໍ່ ເຮົາຢາກລົບກວນວ່າ ຄັນວ່າລົດເຂົ້າທາງໝ່ອງນີ້ນີ້ໄດ້ຢູ່ບໍ່? ວ່າຢ້ານລົດແກ່ເສົານີ້ມັນໜັກ ຍັງເປັນດ່ຽວ. ເອົາຫຼັກນີ້ອອກ ໂຕນີ້ເນາະ ນີ້ເນາະ ຫຼັກອັນດຽວນີ້ກໍໄດ້ແລ້ວເນາະ. ຢ້ານມັນບໍ່ ຂ້ອຍ ຄັນວ່າຂ້ອຍຊິໃຫ້ທາງນີ້ຫັ້ນນະ ຢ້ານ ສະນັ້ນວ່າມີແຜນການຫຍັງຫັ້ນແຫຼະ ມັນຊິເຈາະເຂົ້າບັດນີ້ນະ. ເຖິງເທື່ອເຮັດທາງເຮັດຫຍັງເນາະ ມີການຂະຫຍັບເຂົ້າໄປອີກ ຂະຫຍັບໄປ ສະນັ້ນວ່າມັນຊິເຈາະເຂົ້າໄປອີກ. ແມ່ນຫັ້ນແຫຼະ. ຢູ່ໂຊນໃນພຸ້ນກໍໄດ້. ມ້າງໄດ້ບໍ່ພໍ່? ໄດ້ ມ້າງໄດ້ເນາະ. ມ້າງຫຼັກດຽວນີ້ກະເພິ່ນ ເຂົາເຈົ້າໃຊ້ລົດຫຸ່ນຫຼາຍໝົດແລ້ວ ໄປເຂົາເຈົ້າໂຄກມານີ້ ຊິງ່າຍຢູ່ດອກ. ເອົາລົງພຸ້ນໂລດເຈົ້າ. ໂດຍ ມັນ ເພາະເຮືອນດອງເຂົາກໍສົ່ງເສົາ ເອົາ ຊິເອົາເສົາມາລົງ. ລົງຜິດແລ້ວ ພັດເບີອັນລູກສາວຂ້ອຍ. ເອົາລົງໂລດ. ເອົາຢູ່ນີ້ບໍ່ເສົາ ຫຼືເອົາຢູ່ອັນພີ້ພຸ້ນ? ບໍ່ ມາແຕ່ບ້ານທາດພຸ້ນ ບ້ານນາທາດພຸ້ນ. ເອົາມາແຕ່ນາທາດ. ແມ່ນ ໂດນອັນນັ້ນ ຮອດແຄມທາງເນາະ. ໂດຍ ເຂົາເຈົ້າເສົາເທໄວ້ແຕ່ເຫິງໄດ້ເປັນເດືອນນະ ມັນຍັງແຂງຄັກແນ່. ວ່າເທໃໝ່ກໍມັນບໍ່ຄັກປານໃດ ເຮົາກໍເລີຍໄປເອົາໝ່ອງມັນ ເຂົາເຈົ້າເທເຫິງແລ້ວ. ເນາະ ມີແຕ່ວ່າເຮົາເອົາສຽມເນາະ ເອົາສຽມເອົາຫຍັງພວກນັ້ນມາມ້າງ. ເອື້ອຍຊິເອົາມາຢູ່ບໍ່ສຽມນີ້? ຫາແນວເອົາສຽມມາມ້າງໂຕນີ້ ແລ້ວກໍເຂົາເຈົ້າມາກໍຈັ່ງເອົາລົງພຸ້ນແຫຼະ. ຄືຊິບໍ່ໄດ້ເອົາມາດອກສຽມ ຈະເອົາແຕ່ພ້າເດີມາ. ເອົາສຽມມາຂຸດນີ້ພຸ້ນ. ເດ້ ເພິ່ນນີ້ເດ້ເອົາມາ. ສຽມ ໂອ້ ເຮົາບໍ່ກ້າເຂົ້າເຮືອນຫຼານເຮົາ ເຮົາຢ້ານໝາກັດບໍ່ກິນ. ຊິໄປເອົາເຮືອນຢູ່ໃນບົງນີ້ໃຫ້ເດີ. ໂດຍ ໂດຍ ເອົາແຕ່ຫຼັງນີ້ອອກນັ້ນກໍໄດ້ແລ້ວ ເພາະວ່າລົດໂຄ້ງເຂົ້າໄປນີ້ກໍຖອຍຫຼັງເຂົ້າໄປຫັ້ນ ໄດ້ແລ້ວ. ເດີ ແຫຼະເດີ ຄືເວົ້າຫັ້ນແຫຼະເດີ ຖ້າວ່າມີຫຍັງມາລົງ ເຮົາກໍຂໍລົງທີ່ເຈົ້າເດີ. ເອົາ ລົງໂລດ. ຕະກີ້ກໍຖາມເອື້ອຍເຈົ້າ ແຕ່ຂ້ອຍຈົນໃຫ້ມາຢູ່ຊື່ໆໄດ໋. ໂດຍ ຂ້ອຍຈົນວ່າໃຫ້ຢູ່ຊື່ໆ. ຄັນວ່າຢູ່ທົ່ງນາບໍ່ໄດ້ກໍມາຢູ່ນີ້ເນາະ. ຈົນມັນຄົນໄມ້ຄົນຕອກມາ ຕະກີ້ ຄາວຕະກີ້ເພິ່ນຢູ່ນີ້ເດ້ ຢູ່ທົ່ງນາ ຢູ່ສົນອັນບ່ອນກຸພະຫັ້ນເດ້. ໂດຍ ເພາະວ່າຄັນວ່ານັ້ນກໍບໍ່ມີບ່ອນຢູ່ກໍຢູ່ ເຂົາວ່າຢູ່. ເຮົາຊິໃຫ້ໄປໃຫ້ເລີຍ ບໍ່ໄດ້ໃຫ້ວ່າ ຄັນວ່າຂ້ອຍມີວຽກມີງານບໍ່ ຫຼືວ່າຂ້ອຍຢາກຄ້ຳຢາກຂາຍແລ້ວໄດ້ໜີໄດ້ ເພາະວ່າ ເຮົາກໍແຈ້ງບອກກ່ອນເນາະ. ແຕ່ວ່າໃຫ້ຢູ່ເນາະ ໃຫ້ຢູ່. ແມ່ນຫັ້ນແຫຼະ. ກໍຄືຂ້ອຍວ່ານະ ມັນທີ່ຂອງຂ້ອຍມັນຫຼາຍ ເຂົາເວົ້າຢູ່ດົງບັກອືພຸ້ນ ຈັກເປັນເທົ່າໃດໄລ່ ວ່າສວນຢາງກໍ 10 ປາຍເຮັກຕາ. ຢາງກໍ 2,000 ກວ່າຕົ້ນ. ໂດຍ ອໍ ປູກຕົ້ນຢາງນຳເນາະ. ແມ່ນ ນີ້ວ່າຈະໂທໄວ້ຊື່ໆດອກ ຂ້ອຍກໍກຽມວ່າຂ້ອຍຊິໄປແລ້ວໄດ໋. ອໍ ກຳລັງຊິອອກໄປແລ້ວບໍ່? ຍັງ ພໍດີຜູ້ເພື່ອນນີ້ ໝູ່ມັນຫຼິ້ນນຳ. ອໍ ຊັ້ນກໍ ໂອ້ ໄຄຢູ່ຊັ້ນເນາະ. ອໍ ນັດເລີຍໄດ້ບໍ່ສຽງ ມື້ອື່ນກໍນັດຕໍ່ເລີຍເດ້. ມື້ອື່ນໄດ້ພໍ່ເດີ ທ່ຽງເດີ ທ່ຽງ 11 ໂມງຫັ້ນແຫຼະ. ເພາະແຕ່ລະມື້ຂ້ອຍໄດ້ອອກມືສວນ. 3 ໂມງ ນີ້ນະຊັ້ນເນາະ. 3 ໂມງແລ້ວຂ້ອຍໄດ້ກັບມາ. ໂດຍ. ເພາະວ່າຂ້ອຍມາເອົາຫຼານຂ້ອຍເດ້. ໂດຍ. ໄປພຸ້ນ ໄປເອົາຫຼານ. ເອົາຫຼານ ເບິ່ງຫຼານເນາະ. ເບິ່ງຫຼານ ຫຼານນ້ອຍ. ແມ່ມັນ ແມ່ເຖົ້າມັນອອກໄປຫັ້ນ ຂອງພໍ່ແມ່ເຂົາບໍ່ຢູ່ເດ້. ໂດຍ. ພໍ່ແມ່ເຂົາພັດໄປສວນ ຍາມນີ້ແຮງຍາມປູກ ຍາມພັງຊ້ຳຍາມນີ້ນະ. ເອົາເນາະ ພຸດທະລັກໂຕນີ້ແຫຼະອອກແລ້ວກໍໄດ້ລະ. ໄດ້ແລ້ວ ມັນລົມແລ້ວເນາະ. ຢາກເອົາອອກຫຼາຍກໍເອົາອອກ. ພໍແລ້ວນີ້ແຫຼະ ໄລ່ຢູ່ດອກ ປະມານນີ້ແຫຼະ ເໝາະພໍດີຢູ່ດອກເນາະ ມີການປຸກສ້າງຫຍັງ ເຮົາກໍຢູ່ຮົ່ມນີ້ ໄປຢູ່ໃຫ້ກິນຢູ່ຮົ່ມນີ້ຄັກຢູ່ດອກ. ເອົາລົດເຂົ້າມາ ແລ້ວກໍທັງມາທາງນີ້ ແລ້ວວິດຢູ່ແລ້ວ ຄັນວ່າ ຖ້າມັນບໍ່ວິດ ເຂົ້າພຸ້ນດີກວ່າເນາະ. ບໍ່ ໄດ້ຢູ່ດອກ ໄດ້ຢູ່ດອກ ປະມານນີ້ໄດ້ຢູ່ດອກ. ຄັນເຂົ້ານຳບໍ່ໄດ້ ເຂົ້າພຸ້ນ ມັກປູກມັກພັງນີ້ເຮັດສວນຜັກນີ້ກໍຢູ່. ຄືຄູ່ມື້ນີ້ຢູ່. ເປັນລາຄາຊ່ຳເນາະ. ນີ້ກໍເພິ່ນນີ້ປັນໃຫ້ຢູ່ ໃຫ້ມັນລາວອີ່ຕົນ ອີ່ຕົນລາວບໍ່ມີບ່ອນຢູ່ບ່ອນພັກ ແລ້ວເສງນ້ອຍກໍທົດຕະຄອບແນວຄອຍ ແລ້ວໄປຕັ້ງໃຫ້ ຈະໄດ້ຢູ່. ອີ່ຕົນລາວທຸກລາວຈົນຂະໜາດ ໄປຕັ້ງໃຫ້. ແລ້ວກໍຄືເພິ່ນໂທມາໃສ່ຂ້ອຍວ່າ ໂອ້ຍ ຢາກຊິຂາຍເດ້ວ່າ ຊິຂາຍ ເພາະວ່າຄັນເຂົາຂາຍຜູ້ອື່ນກໍຂາຍໝົດ. ຈະບໍ່ແບ່ງຂາຍເນາະ. ເວົ້າຄືຂ້ອຍເວົ້າສູ່ເພິ່ນຟັງນະ ມື້ວານມື້ຊືນນີ້ເງິນ 10,000 ເງິນ 12,000 ລູກເອົາໃຫ້ ມາມື້ນີ້ບໍ່ມີເງິນຊື້ຢາສູບ. ຈັກໄປໃສບໍ່? ຈັກໄປໃສ. ໂອ້ ເວົ້າເລື່ອງການໃຊ້ເງິນນີ້ກະອີກເດ້. ໂຍ ຄ່າຈ່າຍຄ່າໂຮງຮຽນ ຈ່າຍຄ່າຫັ້ນຄ່ານີ້ ຫຼາຍຢ່າງເນາະ. ຫຼາຍຢ່າງ. ນີ້ຄອບຄົວ ເຮືອນຊານ ໃຄຢູ່ດິນອ່ອນຢູ່ເນາະ. ເອົາ ດຽວຂຸດໂຕນີ້ອອກແລ້ວກໍຈັ່ງລໍເບິ່ງນຳກັນອີກເນາະ. ເອົາລະ ມີແຕ່ວ່າຄັນພໍ່ມີທາງວຽກໄປກໍມື້ອື່ນນະພໍ່ເດີ ນັດຕອນທ່ຽງນີ້ແຫຼະ. ມັນມານີ້ ຊື້ທີ່ດິນມອບໃຫ້ລາວ. ຢູ່ຖຽງແລ້ວຍັງບໍ່ທັນໄດ້ອອກ. ໂທຄືບໍ່ຮັບ. ຕັກນ້ຳຢູ່ບໍ່? ເພິ່ນຕາມມາເນາະ ວ່າມີເປັດໄກ່ແດ່ ລາວກໍບໍ່ຕິແຫຼະ ຢູ່ຖຽງໄຮ່ຖຽງນາ. ພໍດີ. ເລິກເຕີບເລີຍ ບໍ່ແມ່ນມີດູບໍ່ນີ້? ບໍ່. ໄມ້ວິກບໍ່? ໄມ້ວິກ ໄມ້ວິກ. ລັກຕົວນີ້ອອກກໍໄດ້ລະ ມັນກໍຈະໂຄ້ງເຂົ້າໄປໃນນີ້. ຕະກີ້ເຂົາອອກຕາໜ່າງໝົດເລີຍ ເຫຼັກມັນຈັບອອກຕາໜ່າງໝົດ. ອໍ ເພາະຈັ່ງວ່າເຮັດຫຼັກດີແລ້ວນີ້ເນາະ ມີຫຼັກຮົ້ວຫຼັກອັນນີ້ຈະດີເນາະ. ມັນນັ້ນແຫຼະ ເຂົາເຫື່ອເບິດ ເຂົາເລີຍບໍ່ວົນ. ໃຜເຫື່ອ? ຈັກໃຜນີ້ແຫຼະ ຂະໂມຍຢູ່. ພວກທະຫານພະມ້າ. ຊື້ເຫຼົ້າມາໃຫ້ຜູ້ໃດເດີ ຈັກໜ້ອຍ ໝູໜຶ່ງ. ເອົາເນາະ ໄດ້ແລ້ວບໍ່ອ້າຍ? ເບິ່ງ ຫຍັບອອກເບິ່ງ ພຸ້ນລະໂຄຢູ່ເດນີ້. ໂອເຄ ຫາໄດ້ແລ້ວ ກວຍເອົາບັດນີ້. ຄັນນີ້ ນີ້ນັ້ນຄື ນີ້ຄຸເຮັດຕັກນ້ຳເຂົ້າ ນ້ຳນີ້ເຂົ້າ ຄືຈັກເຈີເຫຼົ້າ ເຮັດຈັງຫວະ. ໄດ້ຢູ່ມັ້ງ ບໍ່ເອົານ້ຳໃສ່ກໍໄດ້ດອກ. ແມ່ນຄັບ. ເຈົ້າພວກໃດມາຕັດ? ໂຍ ພວກເຂົາຍັງ ພວກເຂົາແຂວງມາກຫັ້ນແຫຼະ ອ້າຍເວົ້າ ໃຜແຂວງມາກດອກນີ້ບົງ ດຶງຂຶ້ນມາໄດ້ບໍ່? ເອົາ ເຮັດ. ເບິ່ງແງມອອກຈ້ະ. ເອົາ. ຂຶ້ນແລ້ວເດ້ ບໍ່ໄດ້ເດ້ ຄືມັນຢຸດຂຶ້ນແລ້ວບາດນີ້ ຄືຢຸດ ຕີງຢຸດຢູ່ບໍ່? ຄຳໂທດກໍບໍ່ເປັນ ຕົວເພິ່ນດຶງຂຶ້ນມາເລີຍ. ຍອກໆ ເອົາລະບໍ່? ເອີ ໄດ້ແຫຼະ ຖົມແລ້ວບໍ່ຊຽງ? ນີ້ເນາະ ຖົມໂລດນາຍ. ໄດ້ແລ້ວບາດນີ້. ມີແຕ່ກົກຄູນເນາະ ເຕັມເລີຍກົກຄູນນີ້ ຄ້ຳຄູນເດ້ນີ້. ໂອ້ ແຕ່ກີ້ມັນ ກົກຄູນຫຼາຍ ກົກຄູນ ໝາກຂຽບ. ບໍ່ຄົບນະຂອງມັນ. ໂອ້ ໄປຢູ່ແຖວນີ້ ໝາກຂຽບມັນກິນໝາກໄດ້ເບິດນີ້ເນາະ. ມັນເຮັດຮົ້ວເຮັດສວນເນາະ ຈັກດີເນາະ. ຍອດອອກຍອດຜັກ ບໍ່ອຶດໝາກຫຸ່ງນະ ຈົນຈ້ຳຮອດດິນ. ແຖວນີ້ບໍ່ພໍ່? ຊ່ວງທີ່ວ່າປີຂ້ອຍເອົາ ມາຊື້ແລ້ວກໍເອົາດິນມາຖົມເລີຍ ແລ້ວກໍປູກຜັກປູກໝີ່ໃສ່. ອັນຄວາມຂວາງຂອງຄົນນີ້ ໝາກຫຸ່ງນະ ເຂົາປິດ ປິດ ປິດ ປິດແລ້ວ ໂຕໃດເຂົາອັນນັ້ນ ເຂົາຖິ້ມ ຂ້ອຍລະຢ່າ. ແຕ່ກີ້ຂ້ອຍຊື້ແຕ່ວິດ ຂ້ອຍວ່າຊິມາຢູ່ນີ້ແຫຼະ ຕອນນັ້ນມັນລະ ວ່າມັນມີ ມັນແບບບໍ່ມີຄົນ ຂ້ອຍເລີຍໄປຊື້ຢູ່ເທິງຫັ້ນ. ເອີ ຢູ່ໃນພຸ້ນຊະເນາະ ຢູ່ໃນພຸ້ນ. ຫາກກາງຄືນດຽວນີ້ ຫົວຢູ່ພີ້ລະຄັກ ຢູ່ນອກໆນີ້ແຫຼະ ຄົນສະໄໝນີ້ເພິ່ນມັກຢູ່ນອກສະບາຍ. ແບບນີ້ຄືເໝາະແລ້ວນີ້. ເອີ ເປັນທົ່ງນານີ້ ເໝາະແລ້ວ ລະ ຄືເພິ່ນນີ້ ຄົນກາຍມາກາຍຢູ່ນີ້. ໄປມາກໍເຂົາຊິໄປຫາສູ່ນີ້ເນາະ ມັນເປັນທາງ ທິດທາງນີ້ກໍເຂົ້າມາຫຼິ້ນຢູ່ນີ້ເນາະ. ແຕ່ຄວາມຈິງແລ້ວ ພີ້ໄດ້ດິນມັນອອກ. ແຕ່ວ່າມັນບໍ່ມີທາງທ່ຽວເນາະ ເຂົາເຈົ້າໄດ້ເອົາມາພີ້ບໍ່? ຂ້ອຍກໍເລີຍເຮັດຫະເຂົ້າມາ. ເຮັດທາງຍາມໃດແມ່ນຂ້ອຍຫຍັບເຂົ້ານະ ທີ່ຊື້ ຊື້ທີ່. ຕາມທີ່ໄດ້ຫຼັກມັນ. ໂດຍ ເນາະ ເອົາ ເອົາລະເນາະ ຄັນວ່າທາງພໍ່ມີວຽກກໍອັນໄປເດີກໍໄດ້ພໍ່ເດີ. ເຮັດວັນມື້ອື່ນນັດໝາຍກັນເນາະ ຊ່ວງທ່ຽງເນາະພໍ່ເດີ. ນັດໝາຍກັບທາງໃນບ້ານນັ້ນແຫຼະ ທາງໃນບ້ານນີ້ຕ້ອງໃຫ້ເພິ່ນທາງນີ້ບໍ່ບອກ ຫຼືວ່າທາງເຈົ້າ? ທາງເພິ່ນພຸ້ນແຫຼະ ທາງພີ້ເດ້ເນາະ ເຂົາເຈົ້າເວົ້າກັນແບບ ເອົາມອບໃຫ້ພວກເພິ່ນໝົດເດ້. ມັນ ໃຫ້ເພິ່ນພູດຄຸຍທາງນີ້ເນາະ. ເອົາພໍ່ບ້ານນີ້ ເອົາພໍ່ບ້ານບ້ານນີ້ບອກມາ ບ້ານນັ້ນແຫຼະ ບ້ານນີ້ໄດ້ເນາະ. ເອີ ເອົາພໍ່ບ້ານ ໃຜກໍໄດ້ນະ ແຕ່ວ່າຂໍໃຫ້ເຊັນ ບໍ່ຍາກດອກ. ແຕ່ວ່າມັນເປັນດິນຕົວນີ້ນະ ມັນເປັນດິນມີເຈົ້າຂອງ ມັນດິນນາເຂົາ. ແລ້ວພວກນີ້ຊື້ນີ້ຊື້ດິນນາເຂົາ ກະໂຕກັນນັ້ນ ດິນນັ້ນລວມເສັ້ນທາງອັນນີ້ໄປນີ້. ນີ້ມັນເປັນດິນມີເຈົ້າຂອງ ດິນເຈົ້າ ມັນມີ ດິນນະ ມັນເປັນດິນຂອງບ້ານນີ້. ເອີ ຄັນດິນນີ້ມັນເປັນດິນຂອງບ້ານໄຊຍະເພັດນີ້ນະ. ຖ້າແຈກກາແຟນະ ມັນມາພີ້ນະ ເປັນດິນໄຊຍະເພັດໝົດ. ໂດຍ ອັນນັ້ນຄືເພິ່ນເປັນດິນບ້ານຄຸ້ມສອງ. ບ້ານມະນີວອງໄຊ. ເອົາ ເອົາແຫຼະເນາະ ກະມື້ອື່ນເນາະ. ດຽວເຮົາຊິບອກທາງເພິ່ນທາງອີກເທື່ອໜຶ່ງກໍໄດ້ດອກພໍ່ເດີ. ໄປ ບາດນີ້ເຂົ້າຮົ່ມກ່ອນເຮົາ ບາດນີ້ພີ່ນ້ອງ. ດຽວເບິ່ງນຳກັນອີກຈັກໜ້ອຍກ່ອນເນາະ ເຮັດສະຖານທີ່. ລົງນີ້ແຫຼະ ເຮົາກໍຊິເອົາລົງມຸມພຸ້ນແຫຼະພີ່ນ້ອງເອີຍເນາະ. ດຽວຈັ່ງເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ດຽວລໍຕິດຕາມເບິ່ງນຳກັນອີກເນາະ. ດຽວຄລິບນີ້ຫາກິນນ້ຳກິນໃນກ່ອນເນາະພີ່ນ້ອງເນາະ. ພັກເບຣກອີກສັກຄູ່ກ່ອນເນາະ ດຽວຈັ່ງຕິດຕາມເບິ່ງນຳກັນອີກເນາະ. ເອົາ ສະບາຍດີພີ່ນ້ອງກ່ອນກໍໄດ້ເດີ ອັດເດີ. ເພາະວ່າທາງອັນເອື້ອຍເພິ່ນຍັງບໍ່ທັນໄດ້ເຂົ້າມາພີ່ນ້ອງເອີຍເນາະ. ເບິ່ງນຳກັນອີກກ່ອນເນາະ. ເອົາມາກ່ອນເນາະ. ນີ້ແຫຼະເນາະ ມຸມພັກກິນເລາະພີ່ນ້ອງເອີຍ. ເອົາເສົາລົງເນາະ ແລ້ວຈັ່ງຫາເອົາຜ້າຫຍັງມາຖາງ. ໄປເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ. ດຽວຄລິບນີ້ທາງບໍ່ຊຽງລາພໍ່ແມ່ພີ່ນ້ອງໄປກ່ອນເນາະພີ່ນ້ອງເນາະ. ຫາຊື້ນ້ຳຊື້ໃນມາກິນກ່ອນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.